ໜ່ວຍພັບກົມຄຸ້ມຄອງວິຊາການ ແລະ ສະຖິຕິສານ ສານປະຊາຊົນສູງສຸດ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 5 ຂຶ້ນ. ກອງປະຊຸມຈັດຂຶ້ນໃນວັນທີ 25 ເມສາ 2025 ທີ່ສານປະຊາຊົນສູງສຸດ ໂດຍການເປັນປະທານຂອງສະຫາຍ ສັກກຸນາ ຍະພິຈິດ ເລຂາໜ່ວຍພັກ ຫົວໜ້າກົມຄຸ້ມຄອງວິຊາການ ແລະ ສະຖິຕິສານ, ເປັນກຽດເຂົ້າຮ່ວມໂດຍສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ເລຂາຄະນະບໍລິຫານງານພັກ ປະທານສານປະຊາຊົນສູງສຸດ, ມີຜູ້ແທນກອງປະຊຸມທີ່ກ່ຽວຂ້ອງ ແລະ ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍ ສັກກຸນາ ຍະພິຈິດ ໄດ້ຜ່ານຮ່າງບົດລາຍງານການເມືອງໃນໄລຍະຜ່ານມາ, ໜ່ວຍພັກໄດ້ນຳພາຊີ້ນຳວຽກງານວິຊາສະເພາະ ຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ໃນຖານະເປັນເສນາທິການຊ່ວຍວຽກຂອງຄະນະພັກ, ຄະນະນຳສານປະຊາຊົນສູງສຸດ ທາງດ້ານການຄຸ້ມຄອງວິຊາການ ແລະ ສະຖິຕິສານ, ສ້າງ, ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍ ໃນຂົງເຂດຄວາມຮັບຜິດຊອບຂອງສານປະຊາຊົນສູງສຸດ ເພື່ອເປັນບ່ອນອີງໃຫ້ແກ່ການປະຕິບັດໜ້າທີ່ໃນການຄົ້ນຄວ້າ, ພິຈາລະນາ, ຕັດສິນ ແລະ ພິພາກສາຄະດີຂອງຜູ້ພິພາກສາໃຫ້ມີຄວາມຖືກຕ້ອງ, ວ່ອງໄວ, ໂປ່ງໃສ, ເປັນທຳ ແລະ ຈັດຕັ້ງປະຕິບັດຢ່າງເປັນເອກະພາບກັນໃນຂອບເຂດທົ່ວປະເທດ. ນອກນັ້ນຍັງໄດ້ຕິດຕາມກວດກາການປະຕິບັດໜ້າທີ່ຂອງຜູ້ພິພາກສາບົນພື້ນຖານການປະສານສົມທົບກັບພາກສ່ວນຕ່າງໆທີ່ກ່ຽວຂ້ອງ. ເຫັນໄດ້ວ່າໃນໄລຍະຜ່ານມາ, ສະມາຊິກພັກ, ພະນັກງານທຸກຄົນກໍໄດ້ສຸມສະຕິປັນຍາເຫື່ອແຮງ ແລະ ມີຜົນສຳເລັດດີພໍສົມຄວນ. ເຊິ່ງສະແດງອອກວຽກງານກວດຄຳຕັດສິນ ແລະ ແກ້ໄຂຄຳຮ້ອງ, ການກວດກາຄຳຕັດສິນ, ຄຳພິພາກສາທັງໝົດ 3685 ເລື່ອງ, ໃນນີ້ກວດກາໄດ້ 3685 ເລື່ອງ, ມີຂໍ້ບົກຜ່ອງ ແລະ ຂໍ້ຜິດພາດ 254 ເລື່ອງ. ໃນນີ້ຄຳຕັດສິນຂັ້ນຕົ້ນຂອງສານປະຊາຊົນສີ່ເຂດ ໃນນະຄອນຫຼວງວຽງຈັນ 1914 ເລື່ອງ, ກວດກາໄດ້ 1914 ເລື່ອງ, ມີຂໍ້ບົກຜ່ອງ 169 ເລື່ອງ. ຄຳພິພາກສາຂັ້ນອຸທອນ ແລະ ຂັ້ນລົບລ້າງທັງໝົດ 1641 ເລື່ອງ, ກວດກາໄດ້ 1641 ເລື່ອງ, ຂໍ້ບົກຜ່ອງ 58 ເລື່ອງ. ຄຳພິພາກສາຂັ້ນຮື້ຟື້ນຄະດີ 130 ເລື່ອງ, ກວດກາໄດ້ 130 ເລື່ອງ. ວຽກງານແກ້ໄຂຄຳຮ້ອງ ແລະ ຄຳສະເໜີ ກົມຄຸ້ມຄອງວິຊາການ ແລະ ສະຖິຕິສານໄດ້ຮັບຄຳຮ້ອງ ແລະ ຄຳສະເໜີ 5 ປີຜ່ານມາ ມີ 225 ເລື່ອງ, ແກ້ໄຂໄດ້ ຫຼື ແຈ້ງຕອບ 171 ເລື່ອງ, ພວມດຳເນີນ 54 ເລື່ອງ. ພ້ອມນັ້ນ, ສະຖິຕິຄະດີໃນປີ 2020 ຫາ 2024 ຂອງສານປະຊາຊົນ ແລະ ສານທະຫານທົ່ວປະເທດ ຄ້າງມາ 2568 ເລື່ອງ, ເຂົ້າໃໝ່ 32,500 ເລື່ອງ, ລວມທັງໝົດ 35,068 ເລື່ອງ, ແກ້ໄຂ 31,937 ເລື່ອງ, ເທົ່າກັບ 91.7 ສ່ວນຮ້ອຍ, ຍັງຄ້າງ 3131 ເລື່ອງ. ນອກນັ້ນຍັງໄດ້ສຳເລັດການຄົ້ນຄວ້າ ແລະ ປັບປຸງກົດໝາຍຫຼາຍສະບັບ ເປັນຕົ້ນ ກົດໝາຍວ່າດ້ວຍສານປະຊາຊົນ, ກົດໝາຍວ່າດ້ວຍຜູ້ພິພາກສາ, ກົດໝາຍວ່າດ້ວຍການດຳເນີນຄະດີແພ່ງ, ໄດ້ສຳເລັດການຄົ້ນຄວ້າປັບປຸງມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງສານປະຊາຊົນສູງສຸດ, ສຳເລັດການຄົ້ນຄວ້າໜັງສືສະເໜີຂອງປະທານສານປະຊາຊົນສູງສຸດ ຕໍ່ເລຂາທິການສະພາແຫ່ງຊາດ ກ່ຽວກັບການຢັ້ງຢືນຄືນແຜນການສ້າງ ແລະ ປັບປຸງກົດໝາຍທ້າຍປີ 2022 ແລະ 5 ປີ 2021 ຫາ 2025, ສຳເລັດການສັງລວມຂໍ້ມູນການຜັນຂະຫຍາຍມາດຕາກົດໝາຍ ທີ່ກຳນົດໃຫ້ອອກນິຕິກຳໃຕ້ກົດໝາຍ ສົ່ງໃຫ້ສະພາແຫ່ງຊາດ ໄດ້ສັງລວມຄຳແນະນຳຂອງປະທານສານປະຊາຊົນສູງສຸດ ນັບແຕ່ປີ 2017 ຫາ 2023 ຈັດພິມເປັນປຶ້ມເພື່ອເປັນເຄື່ອງມື ແລະ ເປັນບ່ອນອີງທາງດ້ານວິຊາການ ໃນການດຳເນີນຄະດີໃຫ້ສານປະຊາຊົນໃນຂອບເຂດທົ່ວປະເທດ. ໄດ້ສຳເລັດໃນການສ້າງບົດລາຍງານປະເມີນການປະຕິບັດກົດໝາຍວ່າດ້ວຍສານປະຊາຊົນ ແລະ ກົດໝາຍວ່າດ້ວຍການດຳເນີນຄະດີແພ່ງ, ໄດ້ສຳເລັດຮ່າງແບບພິມນຳໃຊ້ເຂົ້າໃນການດຳເນີນຄະດີການຄ້າກ່ຽວກັບການຟື້ນຟູ ແລະ ລົ້ມລະລາຍຂອງວິສາຫະກິດ 40 ສະບັບ, ຮ່າງແບບພິມນຳໃຊ້ເຂົ້າໃນການດຳເນີນຄະດີປົກຄອງ 16 ສະບັບ, ຄົ້ນຄວ້າ ແລະ ປັບປຸງນິຕິກຳໃຕ້ກົດໝາຍ, ໄດ້ສຳເລັດໃນການຄົ້ນຄວ້າປັບປຸງຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກົມຄຸ້ມຄອງວິຊາການ ແລະ ສະຖິຕິສານ ໄດ້ສຳເລັດໃນການຄົ້ນຄວ້າປັບປຸງຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວ. ຫ້ອງການຂອງສານປະຊາຊົນສູງສຸດ ໄດ້ສຳເລັດໃນການຄົ້ນຄວ້າປັບປຸງຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຄະນະສານແພ່ງຂອງສານປະຊາຊົນສູງສຸດ ໄດ້ສຳເລັດໃນການຄົ້ນຄວ້າປັບປຸງຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຄະນະສານອາຍາຂອງສານປະຊາຊົນສູງສຸດ. ພ້ອມກັນນັ້ນ, ບັນດາຜູ້ເຂົ້າຮ່ວມກໍພ້ອມກັນປະກອບຄຳເຫັນໃສ່ຮ່າງບົດສະຫຼຸບທິດທາງແຜນການໃນຕໍ່ໜ້າຕື່ມອີກ.